ຂະໜົມ ໂດຍ ດຽວເດີພໍ່ເດີ. ເອົານ້ຳດື່ມໃຫ້ລາວກ່ອນ ເອົານ້ຳສະອາດໃຫ້ລາວກິນ. ໂດຍ ອັນນີ້ນ້ຳເດີພໍ່ເດີ ນ້ຳດື່ມ. ໂດຍ ພີ່ນ້ອງເອີຍ ເບິ່ງ ຄືເຫັນບໍ່ທັນປ້ອງຊື້ນົມມາກ່ອນ ຢູ່ໝູ່ບ້ານນີ້. ນົມມັນມາປະທານໃຫ້ກ່ອນ ຂໍ ເອົາ ພໍ່ ອັນນີ້ນົມ. ໂດຍ ເອີຍ ໂດຍ ໂດຍ ຊິໄປໃສລະພໍ່ຕູ້? ໂອ້ຍເນາະ ພຸ້ນທາງອ້າຍເພິ່ນຍ່າງມາ. ເອົ້າ ສະບາຍດີເດີ ຊິໄປໃສ? ໂອ້ ໂດຍ ໂດຍ ເອົາໃສ່ຖົງໄວ້ ເອົາໃສ່ຖົງເດີພໍ່ເດີ. ນີ້ ພີ່ນ້ອງເອີຍ ໄວ້ພໍ່ລາວກິນລະຫວ່າງທາງ ຂະໜົມກັບນົມ ນ້ຳແດ່. ບໍ່ຮູ້ວ່າລາວຊິໄປໃສອັນນີ້ນະ ລາວໄປເລື້ອຍໆ ໄປເລື້ອຍໆ ໄປ ບໍ່ຮູ້ວ່າ ແມ່ຢູ່ທີ່ແຫຼະ ແມ່ຢູ່ທີ່ແຫຼະ. ລາວບໍ່ຮູ້ ບໍ່ຮູ້ຈັກຫຍັງ. ລາວໄວ້ຫັ້ນແຫຼະ ເວົ້າງ່າຍໆຊະ ລາວກໍບໍ່ຮູ້ວ່າຈຸດໝາຍລາວຊິໄປໃສ. ຈະພາໄປມາຈັ່ງໃສ? ໂດຍ ເອົາ ອັນວ່າເຮົາເອົາເງິນໃຫ້ພໍ່ເດີ ໄວ້ຕິດໂຕເດີພໍ່ເດີ ພໍໄດ້ຊື້ກິນເດີ. ໃບຫຍັງໃຫ້ຮູ້ຢູ່ບໍ່? ເອົາ ເອົາ ໂອ້. ພີ່ນ້ອງເອີຍ ໂອ້ຍ ພໍ່ລາວມາຍ່າງມາແຕ່ໃສພີ່ນ້ອງເອີຍ. ລຸງກໍເຫັນຫຼາຍມື້ແລ້ວພີ່ນ້ອງເນາະ ອັນວ່າລາວຍ່າງມາແຕ່ກ່ອນຮອດເຊໂປນພຸ້ນເດ້ພີ່ນ້ອງເນາະ. ຕາຍ ລາວຍ່າງໄປໃສລະ ມີທາງເສື້ອສາດໝອນມຸ້ງພີ່ນ້ອງເອີຍ ຊ່າງເປັນແທ້. ຕາຍ ໂດຍ ໂດຍພໍ່ ສະບາຍດີ ສະບາຍດີ ພໍ່ຊິໄປໃສ? ໄປໃສນັ້ນນະ? ພໍ່ເວົ້າເປັນບໍ່? ເມືອໃສ? ເອົາແລ້ວພີ່ນ້ອງເອີຍ ໄວ້ບາດທີນີ້. ເອົາ ພີ່ນ້ອງເອີຍ ມີແຕ່ຊິລົງຖາມເບິ່ງພໍ່ລາວກ່ອນ. ໂອ້ຍ ລາວຍ່າງມາແຕ່ໃສເດ້ເນາະພີ່ນ້ອງເນາະ. ຍ່າງມາເຫັນມາຫຼາຍມື້ແລ້ວ. ເອີຍ ມານີ້ ມານີ້ ມານີ້ກ່ອນ ມານີ້ກ່ອນ. ເອົາ ສະບາຍດີ ສະບາຍດີ. ຊິໄປໃສ? ຮະ? ພໍ່ຊິໄປໃສນີ້ນະ? ພໍ່ຂຽນເປັນໜັງສືເປັນບໍ່? ບໍ່ເປັນ ບໍ່ເປັນ. ບ້ານຢູ່ບ້ານຫຍັງ? ບ້ານຢູ່ບ້ານຫຍັງ? ມີຫຍັງແດ່ນີ້? ມີຫຍັງແດ່? ເບິ່ງ ຂໍອະນຸຍາດເບິ່ງແດ່ ມີຫຍັງແດ່? ໂອ້ຍ ເອົາແລ້ວພີ່ນ້ອງເອີຍ. ພໍ່ກິນເຂົ້າແລ້ວບໍ່? ຈະໂດຍໄດ້ຍັງ? ກິນໄດ້ຍັງ? ກິນແລ້ວ. ພີ່ນ້ອງເອີຍ ຍັງບໍ່ທັນໄດ້ກິນ ບໍ່ມີເງິນບໍ່? ໂອ້ ອັນນີ້ແມ່ນຫຍັງສະພໍ່? ຂໍອະນຸຍາດຖາມ ແມ່ນຫຍັງນີ້? ແມ່ນຫຍັງນີ້? ໂອ້ ຜ້າຫົ່ມ ຜ້າຫົ່ມ. ໂອ້ຍ ໂດຍ ໂດຍ ໂດຍ. ເອີຍ ພໍ່ມາແຕ່ໃສ? ມາແຕ່ໃສ? ໂອ້ ພີ່ນ້ອງເອີຍ ພິການ. ໂອ້ຍ ເກີບກໍໄດ້. ໂດຍ ໂດຍ. ຊີກໜຶ່ງ ພິການຊີກໜຶ່ງ. ໂອ້ຍເນາະ ຈັກລາວຊິໄປບ້ານໃດ. ອີ່ພໍ່ ບ້ານພໍ່ຢູ່ພຸ້ນບໍ່? ພຸ້ນບໍ່? ຊິໄປພຸ້ນບໍ່? ພີ່ນ້ອງເອີຍເນາະ ເຮົາກໍບໍ່ຮູ້ວ່າຈັກວ່າພໍ່ລາວຊິໄປບ້ານໃດ. ມີບ້ານນອນບໍ່? ມີບ້ານນອນບໍ່? ມີບໍ່? ໂອ້ ໜ້າຈະຫາຂໍຄຳໃສກິນຫັ້ນເນາະ ກິນໄດ້ໝ່ອງໃດກິນໝ່ອງນັ້ນ ນອນຫັ້ນເນາະ ນອນທຸກໝ່ອງທຸກບ່ອນ. ໂອ້ຍ ພີ່ນ້ອງເອີຍ ພໍ່ພິການ ພິການເນາະ. ໂອ້ ໂດຍ ອັນນີ້ນີ້ ຂໍອະນຸຍາດ ນອນຂ້າງທາງ ແບບນັ້ນກໍນອນ. ໂອ້ຍ ໂດຍ ພີ່ນ້ອງເອີຍ ເອົາ ອັນນີ້ກໍຂໍອະນຸຍາດນະ ເພິ່ນວ່າເພິ່ນ ພໍ່ລາວເວົ້າບໍ່ເປັນ ແຕ່ວ່າເຮົາຢາກຊ່ວຍເຫຼືອລາວ ຊິຖາມວ່າລາວໄປນອນໃສ ແລ້ວເຮົາຊິໄປສົ່ງ. ພໍ່ລາວກໍບໍ່ມີເປົ້າໝາຍ ພີ່ນ້ອງເອີຍ ເວົ້າງ່າຍກໍບໍ່ມີເປົ້າໝາຍ. ເອີຍ ເກີບກໍເກີບ ອັນວ່າຄົນລະຂ້າງ ເກີບພໍ່ລາວຄົນລະຂ້າງ ພີ່ນ້ອງເອີຍ. ນ້ຳກິນມີບໍ່? ບໍ່ມີ. ນ້ຳກິນບໍ່ມີ. ໂດຍ ໂດຍ ພໍ່ ເຮົາໄປເອົາຢູ່ລົດເຮົາໄປ ມາ ເຮົາມີ ມາ ອັນວ່າດຽວເຮົາຊິເອົາມາໃຫ້. ມາສ້າງເປັນແທ້ເດ້ເນາະ ລຸງເຫັນລາວຍ່າງມາຕັ້ງແຕ່ພຸ້ນ ພີ່ນ້ອງເອີຍ. ຫຼາຍມື້ແລ້ວ ພີ່ນ້ອງເນາະ ອັນລຸງເຫັນລາວຍ່າງມາ ແຕ່ກໍບໍ່ໄດ້ເຄີຍຄິດວ່າພໍ່ຕູ້ລາວນະຊິມາຮອດພີ້ ພີ່ນ້ອງເອີຍ ບໍ່ເຄີຍຄິດເລີຍວ່າພໍ່ລາວຊິມາຮອດພີ້ເນາະ. ອັນນີ້ຂະໜົມເດີ ຂະໜົມ. ໂດຍ ດຽວເດີພໍ່ເດີ. ເອົານ້ຳດື່ມໃຫ້ລາວກ່ອນ ເອົານ້ຳສະອາດໃຫ້ລາວກິນ. ໂດຍ ອັນນີ້ນ້ຳເດີພໍ່ເດີ ນ້ຳດື່ມ. ໂດຍ ພີ່ນ້ອງເອີຍ ເບິ່ງ ນີ້ບໍ່ທັນປ້ອງຊື້ນົມມາກ່ອນ ຢູ່ໝູ່ບ້ານນີ້ຂໍ ນົມມັນມາປະທານໃຫ້ກ່ອນ ຂໍອັນວ່າເອົາ ພໍ່ ອັນນີ້ນົມ. ໂດຍ ເອີຍ ໂດຍ ໂດຍ ຊິໄປໃສລະພໍ່ຕູ້? ໂອ້ຍເນາະ ພຸ້ນທາງອ້າຍເພິ່ນຍ່າງມາ. ເອົ້າ ສະບາຍດີເດີ ຊິໄປໃສ? ໂອ້ ໂດຍ ໂດຍ ເອົາໃສ່ຖົງໄວ້ ເອົາໃສ່ຖົງເດີພໍ່ເດີ. ນີ້ ພີ່ນ້ອງເອີຍ ໄວ້ພໍ່ລາວກິນລະຫວ່າງທາງ ຂະໜົມກັບນົມ ນ້ຳແດ່. ບໍ່ຮູ້ວ່າລາວຊິໄປໃສອັນນີ້ນະ ລາວໄປເລື້ອຍໆ ໄປເລື້ອຍໆ ໄປ ບໍ່ຮູ້ວ່າ ແມ່ຢູ່ຊິແຫຼະ ແມ່ຢູ່ຊິແຫຼະ ລາວບໍ່ຮູ້ ບໍ່ຮູ້ຈັກຫຍັງ. ລາວໄວ້ຫັ້ນແຫຼະ ເວົ້າງ່າຍໆຊະ ລາວກໍບໍ່ຮູ້ວ່າຈຸດໝາຍລາວຊິໄປໃສ. ຈະຂ້າມໄປມາຈັ່ງໃສ. ໂດຍ ເອົາ ອັນວ່າເຮົາເອົາເງິນໃຫ້ພໍ່ເດີ ໄວ້ຕິດໂຕເດີພໍ່ເດີ ພໍໄດ້ຊື້ກິນເດີ. ໃບຫຍັງ ໃຫ້ຮູ້ຢູ່ບໍ່? ເອົາ ເອົາ ໂອ້ຍ ໂດຍ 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 ຈັກໄປ 50. ໂຊກດີເດີພໍ່ເດີ ເຮົາກໍບໍ່ຮູ້ວ່າເຮົາຊິໄປສົ່ງລາວຢູ່ໃສເນາະ. ຕົ້ນທາງປາຍທາງເຮົາກໍບໍ່ຮູ້ວ່າລາວຊິໄປຮອດໃສ ໄປຮອດເມືອງໃດຫັ້ນນະ. ໂດຍ. ເຮົາຖາມໃຫ້ ເຈົ້າຊິໄປໃສ ຈັກຈະວ່າໃສ. ໂດຍ. ຊ່ອຍຢູ່ດອກ ຊ່ອຍຖາມນີ້ແຫຼະ ເງິນຄຳບໍ່ມີເດ້. ຖາມຈັກຈະໄປໃສມາໃສ. ໂດຍ. ລຸງກໍບໍ່ຮູ້ວ່າຊິໄປຊ່ອຍໄດ້ຈັ່ງໃດ ລາວວ່າຄ່ຳໃສກໍນອນຫັ້ນ ຄ່ຳໃສນອນຫັ້ນ. ໂດຍ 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 ໂດຍ. ພໍ່ລາວກໍພິການພ້ອມ ພິການນະ ແຕ່ດູຕົນຊາດພີ່ນ້ອງເອີຍ. ຊາດແດ່. ແມ່ນ. ຮອດໃສກໍນອນໄດ້ ຄ່ຳນອນໄດ້ກໍນອນບ່ອນນັ້ນເລີຍ. ໂດຍ. ນັ້ນແຫຼະ. ໂດຍ ໂຊກດີເດີພໍ່ເດີ ໂຊກດີເດີ ບາຍບາຍເດີ ໄປແລ້ວ ບາຍບາຍ ໄປພໍ່ໄປ ເດີນທາງຕໍ່. ລູກກໍບໍ່ຮູ້ວ່າຊິຊ່ອຍຈັກເຈົ້າໄດ້ລະ ເຮົາກໍເວົ້າ ຖາມບໍ່ເປັນ. ຈັກຊິໄປເນາະ. ແມ່ນ ເຮົາເຫັນລາວຍ່າງມາແຕ່ເມືອງພີນພຸ້ນນະ ແຕ່ບໍ່ຮູ້ເປົ້າໝາຍລາວຊິໄປໃສ. ພໍ່ບໍ່ຮູ້ວ່າພໍ່ລາວເປັນຄົນຫວຽດຄົນລາວ ເຮົາກໍບໍ່ຮູ້ເນາະ ຄົນຊົນຊາດເຮົາກໍບໍ່ຮູ້ຫັ້ນນະ ແບບວ່າ ແຕ່ທີ່ແນ່ໆກໍຄື ໜ້າເຫັນໃຈລາວ ລາວພິການ ລາວບໍ່ສົມບູນນີ້ແຫຼະພີ່ນ້ອງເອີຍ. ພິການ. ໂດຍ. ພິການຢູ່ ແຕ່ກໍຄົນຄືກັນ ມີເລືອດເນື້ອຈິດໃຈ ມີແຂນມີຂາ. ປະຊາຊົນຫວຽດບໍ່ ປະຊາຊົນລາວບໍ່? ໂດຍ. ຢ່າລະເນາະ ເປັນຄົນຫຍັງກໍຕາມແຕ່ລະ ເປັນຄົນຄືກັນ ຂໍໃຫ້ມັນ ບໍ່ຈຳແນກເນາະ ເອົາ ໂດຍ ປະຊາຊົນນັ້ນເດ້. ໂດຍ ໂດຍ. ປະຊາຊົນຫວຽດບໍ່ ປະຊາຊົນລາວ. ໂດຍ. ຄົນກໍຄືກັນ ຄົນນັ້ນແຫຼະ ບໍ່ຈຳແນກດອກ. ໂດຍ. ເອົາ ໂອ້ຍເນາະ ເອົາ ໂອ້ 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 ຈັກມັນໄປ ຖາມກໍ ໂດຍ ໂອ້ຍ ຈັກຊິໄປສົ່ງຢູ່ໃສ. ໂດຍ ໄປ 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 ເດີນທາງມານີ້ພໍ່ເອີຍເຈົ້າ. ໂອ້ຍ ພໍ່ລາວ ລຸງກໍບໍ່ຮູ້ວ່າຊິໄປສົ່ງແນວໃດພີ່ນ້ອງເອີຍ. ໄປ ໄປ ພິການນະພີ່ນ້ອງເອີຍເນາະ. ໂຊກດີເດີພໍ່ເດີ. ໂອ້ຍ ລະຫວ່າງວ່າຊິໄປເຮືອນນ້ອງນ້ຳພີ່ນ້ອງເອີຍ ແລະ ອັນນີ້ແຫຼະ ລຸງກໍເລີຍມາຈະໂດດຄລິບນີ້ ກໍເລີຍເຫັນລາວ. ອັນນີ້ທີ່ຈິງລຸງນະເຫັນລາວຍ່າງມາແຕ່ເມືອງພີນພຸ້ນ ມື້ລຸງຂຶ້ນມານະພີ່ນ້ອງເນາະ. ເປົ້າໝາຍລາວບໍ່ຮູ້ວ່າຊິໄປປະເທດຫວຽດບໍ່ ເຮົາກໍບໍ່ຮູ້. ຄັນໄປຫວຽດເຮົາກໍອາສາໄປສົ່ງກໍໄດ້ ຈາກນີ້ໄປຫວຽດມັນກໍບໍ່ໄດ້ໄກປານໃດເນາະພີ່ນ້ອງເນາະ. ແຕ່ທັງນີ້ທັງນັ້ນເຮົາຖາມລາວນະ ລາວບໍ່ຮູ້ເລື່ອງ. ເຮົາຖາມລາວແລ້ວ ລາວບໍ່ເຂົ້າໃຈ. ເອົາ ພີ່ນ້ອງ ມີແຕ່ວ່າໄປພົບໄປພໍ້ກັນຢູ່ບ້ານນ້ອງນ້ຳພຸ້ນແຫຼະເນາະພີ່ນ້ອງເນາະ. ໂດຍ ໄປໆ ພີ່ນ້ອງເອີຍ. ໂພດໂພເດ້ພີ່ນ້ອງເອີຍເນາະ ເພື່ອຊິບືນຂຶ້ນມາໄດ້. ໂອ້ຍ ປະຕູອາເລຍນີ້ບໍ່ທຳມະດາ ເຮືອນຊານບ້ານຊ່ອງເພິ່ນເນາະ ວິວດີຂະໜາດເລີຍເດ້ພີ່ນ້ອງເອີຍ ວິວຄັກອີ່ຫຼີ ເຮືອນປະຕູອາເລຍເນາະ. ລາວກໍຢາກໄດ້ດິນວ່າຊັ້ນ ວ່າເຂົາຢາກຂາຍ ລາວວ່າ ແຕ່ນີ້ວົນລົງໄປໜອງສະນີ້ ລາວວ່າ ກ່ຽວໄປຫັ້ນ ລາວວ່າ ເພິ່ນຢາກໄດ້ 50 ລ້ານ ລາວວ່າ. ໂອ້ຍ 50 ລ້ານປະຫານໃຈແລ້ວເນາະພີ່ນ້ອງເນາະ. ເພາະວ່າຫຍັງພີ່ນ້ອງເອີຍ ເງິນທີ່ຊື້ເຂົ້າເດືອນລະລ້ານ ພໍໄດ້ເຂົ້າສອງກະສອບໃຫ້ລູກໃຫ້ເຕົ້າກິນກໍຍັງບໍ່ມີ ລາວວ່າ. ໂອ້ຍ ເວົ້າແຮງແຕ່ລູກຕົ້ນຊາດເນາະ. ເອົ້າ ຄືມິດຈີລີຢູ່ແຫຼະ ໄປທາງໃດລະພີ່ນ້ອງ ບາດທີນີ້ ເຈົ້າວ່າໄປໃສກະລັບໜູແລ້ວບໍ່ຈັກເນາະ ທາງປະຕູອາເລຍເນາະ. ໂອ້ ໂດຍ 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 ໂດຍ. ເອົ້າ ຫຼືວ່າລາວຢູ່ເຮືອນຫຼັງໃໝ່ແລ້ວພຸ້ນພີ່ນ້ອງເອີຍ. ເອີຍ ປະຕູເອີຍເນາະ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ໂອ້ຍ ໄດ້ເຮືອນໃໝ່ແລ້ວ ເຮືອນໃໝ່ອັນນີ້ເນາະ. ອີ່ຫຼີເລີຍ ເວົ້າຫຼາຍເອີຍ ແຕ່ກີ້ຢູ່ແຕ່ຫຼັງນີ້ໄດ໋. ແມ່ນບໍ່? ແມ່ນ. ສະບາຍດີເດີທາງພຸ້ນເນາະ. ໂດຍ ໂດຍ. ເອົາ ພີ່ນ້ອງເອີຍ ບ່າວໄລເພິ່ນກຳລັງອັນວ່າສຳພາດລາວຢູ່ ຫຼາຍຄູ່ຫຼາຍຄົນເນາະ ເຂົາແວະວຽນມາກະດີໃຈນຳລາວພີ່ນ້ອງເນາະ. ໂອ້ ຫຼັງກະສີໃໝ່ເຫຼື້ອມມາບໆຢູ່ພີ່ນ້ອງເນາະ ຕອບຫູຕອບຕາ ຊິແມ່ນງາມ. ໄປໆໆ ພີ່ນ້ອງເອີຍ ມີແຕ່ວ່າລຸງຊິ ພຸ້ນແຫຼະ ຍ່າງໄປຫາທີມງານ ຊິຫາເລາະຫາອັນນີ້ໄປທາງໝູ່ທາງພວກພີ້ແຫຼະ ພີ່ນ້ອງເອີຍເນາະ. ນ້ອງຫຼ້ານ້ອຍກໍບໍ່ຢູ່ ພີ່ນ້ອງເນາະ. ອີ່ຫຼ້າເພິ່ນບໍ່ຢູ່ວ່າຊັ້ນວ່າ ເພິ່ນນັ້ນວ່າໄປກິນງານຂຶ້ນບ້ານໃໝ່ຂອງນ້ອງນ້ຳເນາະ ພີ່ນ້ອງເນາະ. ມີສັງສັນມ່ວນຊື່ນໂຮແຊວກັນ ທາງເຮືອນນ້ອງນ້ຳເພິ່ນເນາະ. ເອົາ ຫຼາຍຄູ່ຫຼາຍຄົນ ມາມື້ນີ້ກະມາພົບໜ້າມາກຕາກັນຫຼາຍຄູ່ຫຼາຍຄົນ. ໂອ້ຍ ໄປ ພວກມັນຊັ້ນໄດ້ຄ່ຳນີ້. ໂອ້ຍ ຄ່ຳແລງລົງມາແລ້ວ ມີແຕ່ວ່າຊິຊວນໝູ່ຊວນພວກໄປຫາເລາະເບິ່ງໄປພຸ້ນແຫຼະ. ໂດຍ ສະບາຍດີ. ໄປທາງຜູ້ໃດ ເຂົ້າໄປທາງອັນວ່າທາງໃນນີ້ນະ ທາງກຸດສຸມນີ້ ຈະວ່າພໍ່ນ້ອງໆເພິ່ນອາບນ້ຳອາບໃນຍາມມື້ແລງ ພໍໄດ້ເອົາສະບູຢາສະຫົວໃຫ້ຢູ່ບໍ່ຈັກ. ໂດຍ ບໍ່ນະ ເຮົາບໍ່ຕ້ອງເຂົ້າໄປເລິກປານໃດນະ ເຂົ້າໄປປະມານອັນນີ້ນີ້ນະເນາະ ບໍ່ບຸນເນາະ. ໄປລອງເບິ່ງເດ້ ເພາະວ່າຫຍັງພີ່ນ້ອງເອີຍ ພໍ່ຕູ້ອາເລຍນີ້ກັບພີ່ນ້ອງເພິ່ນຫຼາຍຄູ່ຫຼາຍຄົນວ່າ ເປັນຫຍັງຄືບໍ່ຊື້ແຂ້ວປອມໃຫ້ລາວໃສ່ແດ່ວະ? ແມ່ນຂອງຂ້ອຍເດ້. ຮະ? ແພງຢູ່ເດ້. ເອົ້າ ບໍ່ດູຕົນລາວບໍ່ ເຂົາເຈົ້າວ່າ. ລາວບໍ່ໄດ້ຕ້ອງການ. ຮະ? ລາວຕ້ອງການແຕ່ເຂົ້າກິນ ລາວບໍ່ໄດ້ສົນດອກເລື່ອງແຂ້ວ. ບໍ່ ແຂ້ວລາວກໍຢາກໄດ້ຢູ່ໃດ໋. ບໍ່ ແຂ້ວໜ້າມັນບໍ່ໄດ້ສຳຄັນໃດ໋. ຮະ? ມັນບໍ່ໄດ້ສຳຄັນ. ເອີ ລາວຫົວຂ້ອຍບໍ່ໄດ້ໂລດ ອັນນ້ຳລາຍນ້ຳຟົກໃສ່ຂ້ອຍວະ. ຈັ່ງເວົ້າເນາະ ລາວກັນມາໄດ້ ບໍ່ບຸນ ບໍ່ສຳຄັນກໍສຳຄັນຢູ່ໃດ໋. ຈວດໂລດເນາະ. ມັນບໍ່ໄດ້ຄ່ອຍໃຊ້ງານແຂ້ວໜ້ານີ້. ຮະ? ບໍ່ຄ່ອຍໃຊ້ ປະຕູ ບາງເທື່ອຈັງຫວະກັດໝາກເຜັດບາງຢ່າງເດ້ ຊະບໍ່ບຸນເນາະ. ບໍ່ ກໍພິກກັນ ເອີ ຂ້າງບໍ່ ຂ້າງກັນບໍ່ ວ່າ ໂອ້ຍ ພີ່ນ້ອງເພິ່ນກໍຫຼາຍຄູ່ຫຼາຍຄົນຢູ່ໃດ໋ ລາວວ່າທີ່ດິນຍັງບໍ່ໄດ້ສຳຄັນສ່ຳແຂ້ວໄດ໋ ເຂົາວ່າ. ນັ້ນຕິ ລາວກໍໄດ້ເນາະ. ເອົ້າ ຊ່າງເວົ້າຫຼາຍເຮີ້ຍ ຍິ້ມໃສ່ໝູ່ກໍພໍມີສະເໜ່ແດ່ ເບິ່ງແດ່ຄວາມມັກເທ່ມັກຫຼໍ່ລາວ. ນາລິກາ ບໍ່ບຸນ ເບິ່ງບໍ່ເປັນກະແຂນ ເບິ່ງບໍ່ເປັນກະແຂນ. ຂ້ອຍຖາມວ່າຊື້ມາຫຍັງຕູ້ ລາວວ່າຊື້ມາກັນທຸກ ລາວວ່າ. ກັນແບບກັນຫຍັງນະ ແບບວ່າໃສ່ໃຫ້ມັນດູດີ ແບບວ່າແບບນີ້ແດ່. ຂ້ອຍກໍ ຂ້ອຍຢາກເຫັນ ໃຫ້ເຫັນລາວແຕ່ງໂຕມື້ບຸນ ບໍ່ບຸນໃນມື້ນັ້ນນະ ລາວເຂົ້າເຮືອນສາວນ້ຳ ຂ້ອຍຈຳບໍ່ໄດ້ເລີຍ. ແຕ່ງໂຕໄປຂໍ ເທ່ກວ່າຄົນຖືກຂໍອີກນະ. ຫຼໍ່ອີ່ຫຼີແລ້ວ ລາວແຕ່ງໂຕມາ ແຂນນາລິກາ ໃສ່ພາຍຖົງ ໃສ່ເສື້ອ ໃສ່ເກີບ ແບບ ເຕັມຍົດເລີຍ ເຕັມຍົດເລີຍ. ຂ້ອຍ ແຕ່ວ່າທັງນີ້ທັງນັ້ນລາວກໍເວົ້າວ່າລາວຢາກໄດ້ທີ່ດິນ ດິນເຮືອນຊານບ້ານຊ່ອງເປັນຂອງຕົວເອງ ລາວວ່າ. ຢູ່ນີ້ເພິ່ນຢາກຂາຍ 50 ລ້ານ ໜ້ອຍດຽວດີ ລາວວ່າ. ລາວບອກຂ້ອຍບໍ່ໄດ້ ແມ່ນ ສົງສານລາວຢູ່ ໂດຍ 50 ລ້ານ ມັນບໍ່ເລີຍເສົາໄຟຟ້າເລີຍ ວ່າເລີຍເສົາໄຟຟ້າ ເສົາໄຟຟ້ານີ້ຄືເປັນຂອງລັດໄດ໋ ຝັ່ງນີ້ອອກມານີ້. 50 ລ້ານມັນບໍ່ເປັນຕາເນາະ ມັນເປັນຂອງລັດເດ້. ໂດຍ ຄຳວ່າເພິ່ນມາບໍ່ໄດ້ ເພິ່ນໄຖຖິ້ມ ໂດຍ ເພິ່ນໄຖຖິ້ມໄດ້ເບິດ. ຄັນມັນມີໂຄງການ ແມ່ນເບິດເລີຍ. ແມ່ນ ເສົາໄຟຟ້າໃຫຍ່ຝັ່ງນີ້ນີ້ແມ່ນເບິດເລີຍແຫຼະ. ຖ້າວ່າໃນກໍແມ່ນນີ້ຂອງເຮົາ. ໄປ ພີ່ນ້ອງເອີຍ ວ່າຊິພາອາຈານເລາະ ແຕ່ເກງໃຈອາຈານ ພີ່ນ້ອງເອີຍ ມື້ນີ້ກໍໄດ້. ມື້ວານໜ້າຈົນຫ່ຽວເນາະ ອາຈານເນາະ ອາຈານໜ້າຫ່ຽວ ຕັ້ງແຕ່ຄົບກັນມາ ຮູ້ຈັກກັນມາ ມີມື້ວານນີ້ລາວເມື່ອຍແຮງ ຈົນສັ່ນລາວວ່າ ຈົນສັ່ນ. ບໍ່ ຂ້ອຍຫິວເຂົ້າ ຈົນ ຂ້ອຍຫິວເຂົ້າ. ມາຍາດກັນໜັງເຂັມນັ້ນກັບບ່າວນ້ອຍ ແລ້ວກໍທັງບ່າວໄລ ບ່າວຕູນ ຈີ່ໜັງເຂັມກັນຊະບໍ່ແລ້ວ ໄປຕ້ອງສີ່ເສັ້ນຍາດກັນນະ. ໂອ້ຍ ຄົນສີ່ຫ້າຄົນ. ໂດຍ ຢາດີແທ້ນະ. ຮະ? ຢາດີ ພິລຶກເລີຍບຸນນະ ກິນຫວານລວມໆເນາະ ເມື່ອວານນີ້. ໂອ້ຍ ຕັ້ງແຕ່ນີ້ມາກິນເຂົ້າ ເລາະຈົນບໍ່ໄດ້ກິນເຂົ້າ. ໂດຍ ຊຸດນີ້ເມື່ອວານນີ້ ເລາະນະ ໂອ້ຍ ເຂົ້າໄປທາງໃນພີ່ນ້ອງເອີຍ. ບໍ່ໄດ້ບໍ່ບຸນ ມັນເຮືອນຫຼັງໃຫຍ່ເດ້ບໍ່ບຸນເອີຍ ເຮືອນບໍ່ມີຫຼັງນ້ອຍຈັກຫຼັງ ເຮືອນມີແຕ່ຫຼັງງາມໆທັງນັ້ນເລີຍ ເຂົ້າໄປນະ. ຂ້ອຍກໍຄິດວ່າເຂົ້າໄປຂ້າງໃນຊິແບບ ເຮືອນເພິ່ນຊິມີຫຼັງນ້ອຍໆ ເຂົ້າໄປແລ້ວ ອໍ ຫຼັງເດ້. ຢ່າປາກ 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 ເຈົ້າຂອງຄົນດຽວເບິ່ງຢູ່ ຢ່າປາກ. ຕູບລັ່ນ ເຈົ້າໄດ້ຍິນບໍ່ ຕູບລັ່ນເມື່ອກີ້ນີ້ນະ. ໂດຍ ເພາະເຮືອນຫຼັງໃຫຍ່ດີເດ້ເນາະ ເນາະ ອັນວ່າ ເສັ້ນນັ້ນມັນເປັນເສັ້ນເມືອງຄຳເດ້. ບໍ່ແມ່ນ ມັນຄົນຜູ້ໄທ ຄົນຜູ້ໄທ ມີແຕ່ເຜົ່າຜູ້ໄທລ້ວນເລີຍ. ຄົນຜູ້ໄທນະ ເຂົາເຈົ້າບໍ່ຂີ້ຄ້ານ ແຕ່ວ່າຮ່ອງສາຍຮ່າງນ້ຳໄຫຼແບບນີ້ ເຂົາເຮັດນາເບິດທັງສອງຝັ່ງເລີຍເນາະ ປະທານເນາະ. ເຂົາເຮັດນາຍາວລົງໄປຕາມສາຍຮ່ອງນະ ບໍ່ບຸນ. ທາງນີ້ເຫັນບໍ່ ທາງນີ້ບໍ່ມີ. ແຕ່ວ່າແບບຄັນຕະຫຼົກຕົກເຕັກແບບພໍໄດ້ປູກເຂົ້າຫັ້ນນະ. ໂດຍ ພໍໄດ້ດຳຫັ້ນແຫຼະ. ແຕ່ວ່າທີ່ແນ່ໆນີ້ ເກງໃຈອາຈານກໍພໍແຮງມື້ວານນີ້ນະ. ຈັກຄຳຊິເວົ້າ. ແມ່ນ ໜ້າອາຈານກໍຍັງວ່າ ຈົມມາກໍບໍ່ເກີດມື້ວານ. ໂອ້ຍ ຊາເຮົານະບໍ່ເປັນໃດດອກ ຊາເຮົາວ່າ ແຕ່ອາຈານນັ້ນຕິວ່າ ໄປຈົນບໍ່ໄດ້ລົງງານບໍ່ຕູນ ໂດຍ ລົງງານດຽວພີ່ນ້ອງ ໂດຍ ຊື້ເຄື່ອງບໍ່ ມື້ວານນີ້ ເຂົ້າກະເປົານ້ອຍ ເຂົ້າໄປໂລດ ໂອ້ຍ ຈົມຈຸດທາງ. ໂດຍ ເອົາ ກໍຖືວ່າເປັນຄັ້ງແລກທີ່ປະສົບການ ຄັນເຮົາຮູ້ເຮົາກໍໄປຖ່າຍເອົາ ຖ່າຍເອົາໂລດແຫຼະ ມັນບໍ່ຮູ້ເດ້ ຈັ່ງແບບບຸກໄປໃໝ່ ມີແຕ່ວ່າ ຄຳວ່າເພິ່ນວ່າ ຄຳວ່າເຮົາຊິໄປຫາ ໂດຍ ວ່າຊິມາຊວນອີ່ຫຼ້ານ້ອຍເພິ່ນໄປບ້ານອີ່ຫຍັງ ບ້ານອັນນີ້ ເຂົ້າໄປທາງໃນນີ້ ມັນເຂົ້າໄປບ້ານສະກີນີ້ແລ້ວວ່າ ມີໝູ່ບ້ານຄົນທຸກຄົນຍາກຄືກັນ ແຄມເຊ 20 ປາຍຫຼັງ. ແມ່ນ ແຕ່ນ້ອງເພິ່ນວ່າບໍ່ຢູ່ ເພິ່ນໄປກິນ ບ້ານຫຍັງເນາະ ທີ່ບ້ານສ້າງ ບ້ານສ້າງ ສ້າງໄຮ່ອະ ບ້ານສ້າງໄຮ່ ບໍ່ ບ້ານສ້າງນ້ຳ ບ້ານສ້າງ ສ້າງນ້ຳ ແລ້ວເພິ່ນຢູ່ຕູ້ອັນນັ້ນລະພໍຢູ່. ອີຫຼ້າ ອີຫຼ້າ ມານີ້ ອັນນີ້ມາເລີຍເດ້ເພິ່ນນະ ໂອ້ ຖາມນ້ອງເຂົາກໍບ້ານສ້າງນ້ຳບໍ່ ຫຼືວ່າບ້ານ ບ້ານສ້າງນ້ຳພຸ້ນ ເຂົາອັນນັ້ນ. ໂອ້ຍ ມາພີ້ແດ່ນະ ມາພີ້ ໂອ້ຍ ແລ່ນເຂົ້າຫ້ອງນ້ຳເລີຍເນາະ ບໍ່ມາເຂົ້າຫ້ອງນ້ຳ ໂອ້ຍ ບໍ່ໄດ້ເປັນມາຫາເຮົາຈັກທີເລີຍ. ບໍ່ໄຫວເດ້. ໂດຍ ໂອ້ຍ ພີ່ນ້ອງເອີຍ ງາມຂຶ້ນໃນຊຸມື້ນີ້ເນາະ ໂອ້ຍ ຂຶ້ນເຮືອນໃໝ່ ໄຕ່ເຮືອນງາມນີ້ ງາມອີ່ຫຼີ ງາມເລີຍ. ສະບາຍດີເດີນາງເດີ ນ້ຳ ມານີ້ແດ່ ລຸງຊິຖາມລູກຫຼານ ມານີ້ແດ່ ໃຫ້ຂໍອະນຸຍາດຖາມແດ່ ເຂົ້າໄປບ້ານຂ້າງໃນນີ້ມັນບ້ານຫຍັງຫຼ້າບໍ່? ໂດຍ ວັງເອີຍ ບ້ານວັງເອີຍ ໂດຍ ມີອັນວ່າ ມີຈັກຫຼັງຢູ່ຫັ້ນລູກ? ບໍ່ຮູ້ ເຈົ້າເຄີຍເຂົ້າໄປບໍ່? ເຄີຍໄປຢູ່ ຕອນນັ້ນໄປສອນ ໄປສອນ ໂດຍ ເພິ່ນກໍມີຄົນທຸກຄືບ້ານເຮົານີ້ເນາະ ເນາະ. ແກກໍໄປຕະບັນວຽງເຍະ ເກີຍບາດເພິ່ນຊິເວົ້າ ຄືຕະບັນແຈ້ເພິ່ນວ່າ ບໍ່ຈັກແຫຼະ ຊິປະມານນີ້ນະ ແມ່ນບໍ່? ບໍ່ຮູ້ ໂດຍ ມີຫຍັງກໍບໍ່ຮູ້ ບໍ່ຮູ້ເນາະນ້ຳເນາະ. ໄປສອນຊື່ໆ ບໍ່ແມ່ນໄປເລາະເຮືອນບ້ານເຂົາ. ໄປສອນຊື່ໆເນາະ. ໂດຍ ໂດຍ ໄປແຕ່ ໂດຍ ຕາມທາງ ໄປຕາມທາງຊື່ໆ ໂດຍ ໂດຍ ມາ ພາກັນມາຫຍັງຄືນະນ້ອຍນີ້? ໄປເອົາໂທລະສັບ ມາເອົາໂທລະສັບ ສຽບແບັດໄປນີ້. ໂອ້ ພີ່ນ້ອງເອີຍ ຜູ້ບ່າວໄທເຫັນໃຈລະລາຍກໍບາດນີ້ແຫຼະເນາະ. ເວົ້າ ງາມຂຶ້ນເດ້ເຮີ້ຍ. ເອົ້າ ໄດ້ຍິນວ່າມີຜູ້ບ່າວໄທ. ໃຊ່ ໃຊ່ ໂອ້ ຜູ້ບ່າວ ອ້າຍ ໂອ້ຍ ລືມໃຫ້ເພິ່ນເບິ່ງພີ່ນ້ອງເອີຍ ອັນວ່າອ້າຍທີ່ວ່ານີ້ນະ ຂໍອະນຸຍາດ ອ້າຍລາວຊື່ຫຍັງເນາະ ແຕ່ວ່າມັນເປີດບໍ່ໄດ້ດອກ ຢູ່ນີ້ລຸງຮູ້ຢູ່ດອກ ສັນຍານບໍ່ມີ. ຫັ້ນ ມັບ ຮຽບຮ້ອຍພີ່ນ້ອງເອີຍ. ໂອ້ ເປັນພາສາອັງກິດນີ້ເດ້ ແມ່ນຄົນນີ້ບໍ່ລະ? ແມ່ນຄົນນີ້ບໍ່? ແມ່ນບໍ່? ແມ່ນ. ອັນທີ່ເພິ່ນຈ່າຍຄ່າເຕັ້ນໃຫ້ໂຕຫັ້ນໃດ໋. ໂດຍ ໂດຍ ມັນເຫຼືອ 400,000 ລຸງຜູກແຂນໄປເດີ ເດີ. ໂດຍ ຂອບບຸນຂອບຄຸນອ້າຍເພິ່ນເດີ ຄັນວ່າເພິ່ນໂທມາຫຼິ້ນນຳເດີ. ໂດຍ ໂດຍ ໂອ້ ຜູ້ສາວກົນມັນມື້ນີ້ເນາະ ບໍ່ຄືຄົນກົນມັນເລີຍ. ສະບາຍດີເດີ. ງາມປູຫຼູປຸຍລຸຍຢູ່ພີ່ນ້ອງເອີຍເນາະ. ປານເຫັດປວກດຸດິນຂຶ້ນມາໃໝ່ໆ. ເອົາ ຍ່ອງເອົານີ້ແຫຼະ ເຮັດແນວໃດສະຍ່ອງເອົານະ ອັນຫຼ້ານ້ອຍ ເພື່ອໄດ້ກິນນ້ຳເຢັນນຳເພິ່ນບໍ່? ໂດຍ ເພື່ອໄດ້ກິນນ້ຳເຢັນນຳເພິ່ນ. ອັນວ່າອີ່ຫຼ້າ ບ້ານອີ່ຫຍັງນະ ເຈົ້າເວົ້າວ່າໝ່ອງທີ່ເຈົ້າໄປກົນມັນນະລອຍ? ບ້ານມັງເອີຍ ບ້ານມັງເອີຍເນາະ. ມື້ອື່ນວ່າງບໍ່ເຮີ້ຍ ພາເຂົ້າໄປແດ່ນະ. ຄັນວ່າງອາດຊິມາຊວນເດີ. ໂດຍ ໂດຍ ພານ້ອງນ້ຳໄປນຳ. ໃຫ້ອີ່ຫຼ້ານ້ຳພາໄປນຳເນາະ ນ້ຳເນາະ. ໂອ້ ອໍຂຶ້ນໃນນ້ຳເວີຍ ໂຕຊົ່ວໂມງນີ້ ອໍຂຶ້ນ. ອໍ ບໍ່ໄດ້ເຊົາ ອໍລຶ ອໍລຶ. ຄັນອໍລຶກໍບໍ່ຢາກກໍເຊົາ. ອັນນີ້ເນ່ ເພິ່ນຊິເວົ້າ ໂອ້ຍ ກໍຮູ້ຢູ່ເລັກໆນ້ອຍໆນີ້ລອຍເອີຍ ລາວຮູ້ບໍ່ຫຼາຍດອກເຮີ້ຍ. ໃຜເວົ້າເປັນກວ່າໝູ່ ເວົ້າຍາວ. ໂອ້ຍ ເວົ້າຍາວນັ້ນ ລາວແບບວ່າລາວຮຽນເດ້ ລາວຮຽນໃນໂທລະສັບອີ່ຫຍັງຊີ້ລາວກໍເປັນ ແຕ່ວ່າລາວຮຽນແບບວ່າ ລາວເອົາພາສາແປເອົາ. ຮະ? ເອົາ ບໍ່ມີບໍ່ຊັ້ນນະ? ເອົາແລ້ວ ຂະມັງໄດ້ຊັ້ນນະວ່າຈັ່ງຊີ້. ຂ້ອຍອຸດສ່າເວົ້າວ່າເອົາໂທລະສັບແປເອົາ ເຈົ້າກໍຍັງວ່າມີບໍ່ ວ່າຊັ້ນວ່າ. ຂ້ອຍກໍວ່າມີ ຂ້ອຍນະມີ ມີ ໂທລະສັບຊຸມື້ນີ້ ບໍ່ຕຸນ ອູ້ ບາດເພິ່ນຊິເວົ້າ ອູ້ ສະດຸ້ງເດີບໍ່ຕຸນເນາະ. ບັດເພິ່ນຊິທ້ວງໄດ້ນີ້ເນາະ ເນາະ. ລູກເອີຍ ບໍ່ຕຸເອີຍ ບໍ່ຕຸ້ຍບໍ່? 90 ໂລ 90 ໂລ. ທຳມະຊາດມັນ ທຳມະຊາດມັນ ເພິ່ນວ່າ. ໂດຍ ໂດຍ ເອົາ ພີ່ນ້ອງເອີຍ ໂດຍ. ມາງ່າຍນີ້ຕຸ້ຍ ວ້າວ. 65 ໂລໜຶ່ງ 65 ໂລ ກຳລັງຕະມຸຕະມິຫຼານ້ອຍວ່າ ເອົາ ພີ່ນ້ອງເອີຍ ເວົ້າຫຼາຍມັນຍາວ ມັນແຮງຍາວນີ້ເນາະ ເອົາ ສະບາຍດີເດີ ສະເດີ ພີ່ນ້ອງເດີ ເບິດສູ່ຄູ່ສູ່ຄົນ ໂດຍ ໄປ ພີ່ນ້ອງເອີຍເນາະ ສຳລັບຄລິບນີ້ກໍພໍດີລຸງນະ ເດີນທາງມາແຕ່ໂດດຄລິບ ພີ່ນ້ອງເອີຍ ໄປພໍ້ທາງພໍ່ຕູ້ຄົນໜຶ່ງ ລາວມາແຕ່ໃສກໍບໍ່ຮູ້ເນາະ ພີ່ນ້ອງ ແຕ່ລຸງເຫັນແນ່ໆ ແບບ ມື້ນັ້ນຢູ່ເມືອງພີນ ພີ່ນ້ອງເອີຍ ມື້ນັ້ນຢູ່ເມືອງພີນ ແລ້ວກໍກັບມາຈົນວ່າຮອດພີ້ເນາະ ຈັ່ງໃດກໍເອົາໃຈຊ່ອຍເດີພໍ່ເດີ ຢູ່ດີມີແຮງ ຢ່າເຈັບຢ່າຈົນ ລ່ຳໆລວຍໆ ສຸຂະພາບແຂງແຮງ ອາຍຸໝັ້ນຂວັນຍືນ ໄປແລ້ວພີ່ນ້ອງ ບາຍບາຍ ສະບາຍດີ FC ເບິດສູ່ທ່ານເນາະ ພີ່ນ້ອງເນາະ.